ຍ່າງມາພີ້ ເອົາມາເປີດເບິ່ງຢູ່ຫາ ເປັນຈັ່ງໃດ ເຂົ້າໄປເບິ່ງພາຍໃນກ່ອນ ເປັນງ່າຍຢູ່ບໍ່? ໂອ້ ຕ້ອງຝັງຫຼັກໃໝ່ເດ້ ບັດຊື້ນີ້ເນາະ ກົກໂຕນີ້ເນາະ ຮອດໃສບັດນີ້ ຊື້ພີ້ເນາະ ຫຼືປະໂຄ້ງມາພີ້ກໍໄດ້ໄປ ໂຄ້ງອ້ອມໄປພີ້ ກົກໝາກລຳໄຍເນາະ ໃຊ້ມັນສ່ຽວມາຮອດໃສນະ ໝ່ອງໃດ? ດິນສີ່ຫຼ່ຽມບໍ່ ຫຼືວ່າດິນສ່ຽວ? ໃຊ້ຮອດຫຼັກ ໃຊ້ໝ່ອງໜຶ່ງນະ ຮະ ເພິ່ນແບ່ງໃຫ້ຊ່ຳນີ້ບໍ່? ປະທານຄັກແທ້ນີ້ ອໍ ແມ່ນບໍ່ເລີຍບໍ່ນີ້? ອໍ ງາມແທ້ ງາມເລີຍ ເອົາ ນີ້ ເອົາໄປລວກເນາະ ເຈັດ ແປດ ເກົ້າ 10 ເອົາລະ ອັນນີ້ຖືໄວ້ກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ ຖືວ່າເປັນມື້ໃໝ່ວັນໃໝ່ພີ່ນ້ອງເອີຍເນາະ ຢູ່ບ້ານສາກີພີນໃຫຍ່ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ ມື້ນີ້ກໍຖືວ່າເດີນທາງມາຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ອຍ ມາເບິ່ງວຽກງານ ສຳລັບທາງຫ້ອງນ້ຳເນາະ ໜ້າຈະເສັດສິ້ນໄປຢ່າງດ້ວຍດີພີ່ນ້ອງເອີຍເນາະ ເຮົາກໍມາອັບເດດເບິ່ງນຳກັນບັດນີ້ພີ່ນ້ອງເນາະ ໜ້າວຽກງານ ແລ້ວກໍຊິພວງພຸ້ນລະພີ່ນ້ອງເນາະ ເອົາໄປມອບເງິນໃຫ້ທາງພໍ່ນ້ອງຫຼານ້ອຍຢູ່ເຮືອນລາວເນາະ ແຕ່ວ່າເຮົາເຂົ້າມາເບິ່ງໜ້າງານຢູ່ນີ້ກ່ອນເນາະພີ່ນ້ອງເນາະ ໜ້າຈະໂອເຄ ເພິ່ນໜ້າຈະພ້ອມໃຊ້ງານແລ້ວບໍ່ຈັກເນາະພີ່ນ້ອງເນາະ ເອົາ ແລ້ວກໍທາງວຽກງານກ່ອນໜ້າເນາະ ທີ່ທາງໝູ່ແຊງໄດ້ມອບເປັນໄມ້ແປ້ນ 20 ແຜ່ນ ຫຼືວ່າໄມ້ 18 ນຳ 10 ໂຕ ກໍໄດ້ໄວ້ຊະລໍໄວ້ກ່ອນ ເພາະວ່າມີງົບທາງຜູ້ໃຫຍ່ໃຈບຸນເນາະ ຈາກທາງຊ່ອງຂອງທາງບ່າວບຸນສາລະວັນ ວ່າຈະສ້າງບ້ານເຮືອນຊານເປັນເຮືອນປູນຊັ້ນດຽວວ່າຊັ້ນເນາະ ແຕ່ວ່າບໍ່ຮູ້ວ່າມີຈັກຕົ້ນຈັກເສົາພີ່ນ້ອງເນາະ ກໍເລີຍໄມ້ໂຕນີ້ເຮັດຫຍັງບໍ່ໄດ້ພີ່ນ້ອງເອີຍເນາະ ຖ້າດຳເນີນການລົງໄປແລ້ວນີ້ ມັນຈະໄດ້ມ້າງໄດ້ຮື້ ຢ້ານມັນເສຍຫາຍ ທາງໝູ່ແຊງກໍເລີຍສັ່ງໃຫ້ທາງຄອບຄົວເຂົາເຈົ້າສະຫງັກໄວ້ກ່ອນ ເພາະວ່າຖ້າວ່າໄດ້ເຮັດເຮືອນແທ້ ກໍຊິໄດ້ເອົາໄມ້ຈຳນວນໂຕນີ້ສົມທົບໃສ່ນຳກັນເລີຍນະພີ່ນ້ອງເອີຍເນາະ ເອົາ ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິໄດ້ບ້ານເຮືອນຊານມື້ໃດ ແລະ ເວລາວັນໃດເນາະພີ່ນ້ອງເນາະ ມີແຕ່ວ່າ ປະ ບັດນີ້ເຮົາເຂົ້າໄປອັບເດດເບິ່ງວຽກງານຫ້ອງນ້ຳຫ້ອງໃນ ຖ້າໂອເຄແລ້ວກໍມີແຕ່ວ່າໃຫ້ທາງຄອບຄົວເພິ່ນຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ຈາກພໍ່ຢູ່ທາງປະເທດແຄນາດາເນາະ ແລ້ວກໍທາງພໍ່ສົມຫວັງ ແລ້ວກໍທາງແມ່ເພັນປະພານຳ ທີ່ໄດ້ມີສ່ວນຮ່ວມສົມທົບສ້າງຫ້ອງນ້ຳໃນຄັ້ງນີ້ເນາະພີ່ນ້ອງເນາະ ເອົາ ໄປພີ່ນ້ອງ ໄປເບິ່ງພຸ້ນແຫຼະ ຢູ່ຫ້ອງນ້ຳນຳກັນເນາະ. ໃບຂາມກະອ່ອນ ໂອ້ ຄັກແລ້ວນີ້ພີ່ນ້ອງເນາະ ເຫັນແຕ່ຕົ້ມອຶ່ງເທົ່ານັ້ນແຫຼະນີ້ເນາະ ຄອນໂຕນີ້ອາດຈະໄດ້ຮື້ໄດ້ມ້າງບໍ່ຈັກບາດນີ້ພີ່ນ້ອງເນາະ ມຸງສັງກະສີຕໍ່ເຕີມໄປຢ່າງສວຍງາມ ຍັງບໍ່ທັນໄດ້ນອນຊ້ຳພີ່ນ້ອງເອີຍ ຍັງຊິໄດ້ມື້ ອາດຊິໄດ້ຮື້ອອກ ຫຼືວ່າໂຈມອອກໄປກໍຍັງບໍ່ຮູ້ໄດ໋ນີ້ເນາະ ແຕ່ຕາມເບິ່ງນີ້ໜ້າຈະໂຈມເອົາດີກວ່າເນາະ ເຮົາຕອກຄືນຄານແລ້ວກໍໂຈມໄວ້ໝ່ອງທີ່ໝ່ອງໃດໝ່ອງໜຶ່ງ ພໍໄດ້ຫຼັບໄດ້ນອນ ສ້າງໄດ້ເຮືອນຫຼັງໃໝ່ ຫຼັງເກົ່າພຸ້ນກໍຮື້ມ້າງອອກພີ່ນ້ອງເອີຍເນາະ ໂອ້ ເອົາ ມາເບິ່ງກ່ອນເນາະ ເປັນລັອກ ເປັນແຮ່ຊາຍກໍຍັງເຫຼືອຢູ່ເດ້ພີ່ນ້ອງ ຍັງເຫຼືອຫຼາຍຢູ່ເນາະ ເນີ້ຍ ແຮ່ນີ້ເຫຼືອຫຼາຍ ແຮ່ນີ້. ໂດຍ ເອົາເນາະ ເອົາ ເປັນຫຍັງຄືໄປນັ່ງຢູ່ເທິງສູງພຸ້ນ ອະໄລ ໂທ້ ເອົາເນາະ ໂດຍ ເອົາ ສະບາຍດີເນາະ ໂດຍ ໃຊ້ນ້ອງນ້ອຍລູກ ເອົາທາງເທິງນຳພໍ່ຕູ້ເດີ. ໂອ້ ໃຜສະນອນໃນອູ່ນະ? ຫຼານ. ຫຼານນ້ອຍ. ໂດຍ. ຫຼານນ້ອຍ ບັດນີ້ອັນລູກໃພ້ເດ້ສະ ໄປໃສ? ໃພ້ຫັ້ນເອົາໄວ້ພື້ນ. ໂອ້ ໄວ້ພື້ນ. ໂດຍ. ໃສ ຢູ່ຂ້າງຫຼັງບ້ານພຸ້ນບໍ່? ມັນກົກອັນນັ້ນຫັ້ນ ກົກມະມ່ວງຫັ້ນ. ເອົາ ດຽວຍ່າງໄປເບິ່ງກ່ອນຊະເນາະ. ໂດຍ. ມາພີ່ລູກ ມາເບິ່ງຫ້ອງນ້ຳກ່ອນ ເປັນຈັ່ງໃດ ໃຊ້ງານແລ້ວບໍ່? ຮະ? ອ່ະ ລົງມາພີ້ກ່ອນ. ໃຊ້ງານໄດ້ຈັກມື້ແລ້ວນີ້ ຫ້ອງນ້ຳນີ້? ສອງສາມມື້ແລ້ວ. ຮະ? ຈັກມື້ແລ້ວ? ໄດ້ແລ້ວສອງມື້. ໂອ້ຍເນາະ ຄັກແລ້ວບັດນີ້ພີ່ນ້ອງເອີຍ. ເປັນຈັ່ງໃດເນາະແມ່ຕູ້ ສະດວກສະບາຍຂຶ້ນດີກວ່າເກົ່າບໍ່? ໂອ້ຍ ໂດຍ ສະດວກສະບາຍເດ້ລູກເອີຍ ບ່າວຊຽງຊ່ວຍ. ຫັ້ນແຫຼະເນາະ ຄັກແລ້ວ ຄັກແລ້ວເນາະບັດນີ້. ນີ້ແຫຼະພີ່ນ້ອງເອີຍເນາະ ບໍ່ນ້ອຍບໍ່ເກີນ ພໍດີພໍງາມ. ໃສ່ລູກມາພີ້ ຍ່າງມາພີ້. ເອົາມາເປີດເບິ່ງຢູ່ຫາ ເປັນຈັ່ງໃດ? ເຂົ້າໄປເບິ່ງພາຍໃນກ່ອນ ເປັນງ່າຍຢູ່ບໍ່? ໂອ້ ເປັນຈັ່ງໃດເນາະ? ໂອ້ ມັນກໍເບິດໂຕນີ້ແລ້ວພີ່ນ້ອງເອີຍເນາະ. ອັນນີ້ທໍ່ໝ່ອງລະບາຍນ້ຳນີ້ເນາະ ນີ້ລາວໃສ່ສອງຮູເລີຍ. ເອົາ ຄັກແລ້ວບັດນີ້ເນາະ ມີແຕ່ເດີນສາຍໄຟເຂົ້າບັດນີ້ເດີ. ເດີນດອກຟືນດອກໄຟເຂົ້າ ເຮັດສະວິດປິດເປີດເອົາເນາະ. ເອົາປິດໄວ້ລູກ. ຄັກແລ້ວ ຄັກແລ້ວ. ໂອ້ ໂອ້ ມາເບິ່ງທາງນີ້ກ່ອນ ເອົາໄມ້ມາໃຫ້ບ່າວຊຽງກ່ອນລູກ ເອົາໄມ້ມາພີ້ກ່ອນ ມາ ມາ ກັນເຈົ້າໄປນັ່ງພຸ້ນລະມາ. ດຽວໄປເບິ່ງອັນພີ່ນາງເຈົ້າແລ້ວ ອັນນີ້ກ່ອນ ລາວຄືຂະຫຍັນແທ້ນີ້. ບັດຜົວບັດຄຶບໄປນັ່ງຢູ່ພຸ້ນຫັ້ນນະ. ໂອ້ຍ ຂາດທຶດແລ້ວນີ້ເນາະ ບໍ່ຊ່ອຍກັນເລີຍນີ້. ໂອ້ ນີ້ແຫຼະເນາະ ນີ້ຊິເປັນໂຊນຂ້າງຫຼັງ ກົກລຳໄຍນີ້ບິດພໍດີນີ້ເນາະ. ໂອ້ ລາວເທເຮັດຄັກເດ້ນີ້ພີ່ນ້ອງ. ເຮັດຄອກໝ່ອງລະບາຍນ້ຳນີ້ ອາບນ້ຳລົງນີ້ນີ້ ປຶກນີ້. ໂອ້ ຄັກໆເນາະ. ໂອ້ ເອົາ ສະບາຍດີເດີ. ໂອ້ຍ ເປັນຈັ່ງໃດອັນນັ້ນເນາະ ໄວ້ຟືນ. ໃຊ່ລູກ ໄວ້ຟືນແມ່ເຈົ້າກໍບໍ່ໄວ້ບໍ່? ແມ່ນເບິດເລີຍບໍ່ນີ້ນະ? ແມ່ນໃໝ່ເບິດເລີຍນີ້ເນາະ. ຄືເຮັດແຕ່ຜູ້ດຽວແທ້ ຄືບໍ່ເອີ້ນຜົວມາຊ່ອຍນີ້? ຜົວເມື່ອຍ. ຮະ? ຜົວເມື່ອຍ. ຜົວເມື່ອຍ. ໂດຍ. ເພິ່ນເຮັດກ່ອນໜ້າແລ້ວບໍ່? ໂດຍ. ກໍເລີຍບໍ່ໄດ້ເຮັດເນາະ. ໂດຍ. ລຽງໄວ້ເນາະ ເປັນລະບຽບຮຽບຮ້ອຍ. ບາດນີ້ອັນນັ້ນເດ້ສະ ທາງເຮືອນຊານເດ້ສະ ເພິ່ນຊິເຮັດມື້ໃດເນາະ? ເພິ່ນບໍ່ໄດ້ແຈ້ງບອກນຳບໍ່? ເປັນຈັ່ງໃດຕາເຈົ້າ ໄຄແລ້ວບໍ່? ໄຄແລ້ວ. ດີຂຶ້ນແລ້ວເດ້ເນາະ. ເຊົາໄອ. ຄັນເຊົາໄອແລ້ວແມ່ນຫາຍເນາະ. ໂອ້ ເນາະ ພີ່ນ້ອງ ອັນເປັນຊີນນີ້ແມ່ນຜົວເຈົ້າບໍ່ເປັນຄົນເຮັດ? ໂດຍ. ຜົວຊີນເມຍມາດຽງບໍ່? ໂດຍ. ດີແລ້ວ ຊ່ອຍກັນເນາະ. ເຮັດແຕ່ຜູ້ດຽວແລ້ວກໍບໍ່ໄຫວຄືກັນໄດ໋ ເມື່ອຍໄດ໋. ຜູ້ໜຶ່ງເຮັດ ຜູ້ໜຶ່ງຖ້າກິນຢ່າງດຽວ ຫ້ວຍ ບໍ່ເປັນຕາໄດ໋ເນາະ. ເບິ່ງແຍງກັນຫັ້ນແຫຼະ. ຫ້ອງນ້ຳເນາະ ໃຊ້ແລ້ວເນາະ ເປັນຈັ່ງໃດເນາະ ຄັກຢູ່ບໍ່? ຮະ? ໃຊ້ແລ້ວ ຮຽບຮ້ອຍແລ້ວເນາະ. ອາບນ້ຳອາບໃນກໍບໍ່ຕ້ອງຢ້ານຕ້ອງກົວຫຍັງບາດນີ້. ເຫັນແຕ່ຄົນດຽວຢູ່ທາງໃນບໍ່? ເອົາ ດຽວໃຫ້ເພິ່ນເຮັດປະ ດຽວໄປຄຸຍວຽກກັບທາງແມ່ຕູ້ເພິ່ນກ່ອນບາດນີ້. ໄປລູກໄປ ຍ່າງໄປພຸ້ນລະ. ກ່ອນ ເອົາອັນນີ້ມາໃຫ້ລາວກ່ອນ ເອົາໝີ່ກ່ອນ. ໝີ່ກັບຂະໜົມກ່ອນ ໃຫ້ນ້ອງນ້ອຍກ່ອນ. ແປ້ນນີ້ກໍຍັງລ້ຽງໄວ້ນີ້ແຫຼະເນາະ. ໂອ້ ເນາະ ເປັນຈັ່ງໃດເນາະ ຕຽງກໍຍັງບໍ່ທັນແລ້ວຢູ່. ເອົາ ຫັນໜ້າມາພີ້ກໍໄດ້ແມ່ຕູ້ ພີ້ ຫັນມາພີ້. ໂອເຄ ເອົາເນາະ ເອົາລູກ ເອົາຂະໜົມກັບໝີ່ ເອົາໄວ້ຕົ້ມກິນເດີ. ຂອບໃຈ ຂອບໃຈຫຼາຍໆ. ຮ້ອນແທ້ນີ້ເນາະ. ເບິ່ງເດີ ບໍ່ຊຽງນີ້ໄມອີກກ່ອນ. ໂອເຄ ຊິໄດ້ເວົ້າດັງໆແດ່ຈັກໜ້ອຍເນາະ. ໂດຍ. ຫ້ອງນ້ຳໃຊ້ງານແລ້ວເນາະ ສະດວກສະບາຍຂຶ້ນຫຼາຍບາດນີ້ເນາະ. ໂອ້ຍ ສະດວກສະບາຍແລ້ວລູກເອີຍ. ເພາະວ່າກໍຄືນີ້ແຫຼະເນາະ ຫ້ອງນ້ຳຫ້ອງໃນກໍສະດວກສະບາຍ ທາງປະຕູຍ່າງອອກຍ່າງເຂົ້າເນາະ. ໂດຍ. ແຕ່ກ່ອນນີ້ມັນແຄບ ຄືວ່າຫັ້ນແຫຼະ ມັນແຄບແລ້ວມັນຍາກ ຍ່າງອອກຍ່າງເຂົ້າ. ແຕ່ກ່ອນຫັ້ນຕຳຕະຫຼອດເລີຍ ຕຳຫົວຕຳຫຼັງ ແລ້ວແມ່ເຂົ້າຫ້ອງນ້ຳຄົນເອງນີ້ໄປໂຮງຮຽນ. ບໍ່ມີຄົນພາໄປເນາະ. ໂດຍ. ນີ້ສະບາຍ ອີນີ້ໄປຮຽນຄ່ອຍງອມ ງອມໄປ ໄປ ໄປ. ອັນນີ້ກໍໄຄດອກ ບັດນີ້ມັນຫ້ອງນ້ຳໃຫຍ່ເນາະ. ໂດຍ. ແລ້ວກໍມັນນັ້ນແຫຼະ ງາມໆ ຫ້ອງນ້ຳແຖວນີ້ໂອເຄແລ້ວ ບັດນີ້ແໜ້ນໜາຖາວອນ. ເອົາ ດຽວຈັ່ງອັນ ເລື່ອງຫ້ອງນ້ຳເຮົາກໍເສັດສິ້ນ ແລ້ວກໍໃຊ້ງານຮຽບຮ້ອຍແລ້ວ ບັດນີ້ວຽກງານໂຕນີ້ເດ້ ບັດນີ້ແມ່ຕູ້. ໂດຍ. ທາງບ່າວບຸນມາແຈ້ງນະ ເພິ່ນມີຫຍັງເພີ່ມເຕີມຄືບໜ້າຫຍັງ ມີຫຍັງແດ່ ທາງວ່າຊິເຮັດເຮືອນຊານໃຫ້ ຫຼືວ່າເລື່ອງທີ່ດິນທີ່ດອນໄປຮອດໃສກັນແລ້ວ ເຈົ້າຖາມປຶກສາເບິດແລ້ວບໍ່? ປຶກສາແລ້ວ ຜູ້ອັນດິນນີ້ ຜູ້ເຂົາເຈົ້າດິນນີ້ ເຂົາຢາກໄດ້ເງິນຫັ້ນແຫຼະລູກເອີຍ. ຫັ້ນ ເຫັນບໍ່ ເຮົາເວົ້າຢູ່. ຄັນບໍ່ຖາມນີ້ກໍບໍ່ໄດ້ ເຮົາເວົ້າຢູ່. ບັດນີ້ເພິ່ນ ເຂົາກັບເພິ່ນກໍຕ້ອງຂາຍຫັ້ນແຫຼະເນາະ. ແມ່ນ ຂ້ອຍຄິດແບບນີ້ລູກເອີຍ. ແບບໃດນະ? ຢູ່ດົນແລ້ວ ຈັກຫຼາຍປີແລ້ວແມ່ຢູ່ນີ້ຫັ້ນ. ບັດນີ້ຂ້ອຍໄປຂໍຢູ່ມື້ນັ້ນຫັ້ນ ບ່າວຈັນ ບ່າວບຸນຖ້າຢູ່ລົດນີ້ ແມ່ກັບພໍ່ນີ້ກັບນາງນ້ອຍນີ້ໄປຖາມ. ເຈົ້າຂອງດິນເວົ້າ ແມ່ເອີຍ ແຕ່ກ່ອນຫັ້ນໃຫ້ເຈົ້າຢູ່ ອັນນີ້ເຈົ້າປຸກເຮືອນປຸກຊານ ເຂົາຊ່ວຍເຈົ້າ ຂ້ອຍຢາກໄດ້ເງິນ. ເຂົາເວົ້າ ຢາກໄດ້ເງິນທີ່ດິນນີ້ບໍ່? ຢາກໄດ້ເງິນຄ່າດິນນີ້. ຢາກໄດ້ 20 ລ້ານ. ຢາກໄດ້ 20 ລ້ານ? ໂດຍ. ອໍ ຢາກໄດ້ 20 ລ້ານ ເຂົາຢາກໄດ້ຫັ້ນ. 20 ລ້ານກີບນີ້ໄດ໋. 20 ລ້ານກີບນີ້ແຫຼະ ເຂົາຢາກໄດ້ລູກເອີຍ. ເອົາ ເຊັ່ນຊິເວົ້າກໍແບບ ບັດແລ້ວມື້ນັ້ນຂ້ອຍເມືອ ບັດມື້ອື່ນນັ້ນ ບ່າວບຸນມາອີກ ບ່າວບຸນມາອີກ ແນວໃດ ແນວໃດ ແມ່ເອີຍ ຂ້ອຍຢາກໄດ້ເງິນ ເຂົາຢາກຂາຍດິນ ເທົ່າໃດ 20 ລ້ານ ເຂົາວ່າຢາກໄດ້. ຈະລູກຂ້ອຍນີ້ໄປບອກກັບຜູ້ເຂົາເຈົ້າດິນຫັ້ນ ໄປບອກກໍພົບກັນນະ ກໍບ່າວບຸນຫັ້ນ ບ່າວບຸນຂໍຫັ້ນ 15 ຂໍລົດ. ແບບວ່າ ເຂົາເຈົ້າຍົກຕົວຢ່າງຄືເຈົ້າຢູ່ນີ້ນະ ຈັກປີເກາະ? 13 ປີ. ຢູ່ 13 ປີ ບັດນີ້ເຂົາເຈົ້າໄລ່ພາສີແບບຊີ້ບໍ່? ໂດຍ. ໄລ່ ບໍ່ ເຂົາໄລ່ຫັ້ນຢາກໄດ້ ຂ້ອຍຕັ້ງເຮືອນໃໝ່ນະ ເຂົາຢາກໄດ້ດິນນີ້ ຢາກໄດ້ຄ່າດິນນີ້. ອໍ ນຶກວ່າ ຄິດວ່າແບບເຈົ້າຢູ່ຫຼາຍປີແລ້ວ ເພິ່ນໃຫ້ຢູ່ຟຣີ ແລ້ວບັດນີ້ເພິ່ນໄລ່ແບບຕ່າງ ມັນກໍເລີຍລາຄາເລີຍສູງ ຊິປະມານນີ້ບໍ່? ເຮົາຄິດວ່າຈັ່ງຊັ້ນ. ບໍ່ແມ່ນ ເຂົາບໍ່ໄດ້ໄລ່ລູກ ເຂົາບໍ່ໄດ້ໄລ່ ອັນນີ້ແບບເຂົາຂາຍເລີຍ. ຂາຍຢູ່ ຫາກດິນມັນຮອດໃສ ກວ້າງຮອດໃສລະ? ມັນຊິດອຍໄໝ? ດຽວຈັກໜ້ອຍ ດຽວອັນ ພາບ່າວຊຽງລໍເບິ່ງແດ່ເດີ. ໂດຍ. ອັນໃນລາຄານັ້ນເທົ່າໃດເພິ່ນຢາກຂາຍແທ້ບັດນີ້ນະ? ບ່າວບຸນຕໍ່ລົງຫັ້ນ 15 15 ລ້ານ. ໂດຍ. ໂອ້ ແລ້ວເພິ່ນໂອເຄນຳຢູ່ບໍ່ເຈົ້າຂອງ? ໂດຍ. ທາງມື້ແລງນີ້ແຫຼະ ມາ ບ່າວບຸນມາມື້ວານນີ້ ມື້ແລງນີ້ແຫຼະພົບ. ບ່າວບຸນພົບກັບຜູ້ເຂົາເຈົ້າເດັ່ນນີ້ ແນວຊິພູດຄຸຍ ຊິຊື້ດິນເນາະ. ໂດຍ. ເຊົ້ານີ້ພໍ່ເຈົ້າໄປບອກແລ້ວ ເຈົ້າຂອງດິນນີ້ຢູ່ເຮືອນ ຕອນ 1 ໂມງ 2 ໂມງຫັ້ນ ເຈົ້າຖ້າຢູ່ເຮືອນນີ້ເດີນ້ອງເດີ. ລາວວ່າ ເອີ ໂອເຄ ໂອເຄ ດີ ເອົາເນາະ 15 ລ້ານເນາະ. ໂດຍ. ມັນຊິຫຼຸດໃຫ້ຢູ່ດອກເນາະ. ໂດຍ. ແຕ່ວ່າດຽວຍ່າງເບິ່ງເນື້ອທີ່ກ່ອນເນາະ ສ່ຳກັນຢູ່ບໍ່ກັບທາງອາເດຍເນາະ. ໂຫດຢູ່ເດ້ 15 ລ້ານກະ ຊື້ທີ່ດິນແລ້ວ ບັດນີ້ກະເຮືອນໂຕນີ້ກໍຕ້ອງມ້າງເດ້ເນາະ. ໂດຍ. ມ້າງແລ້ວບັດນີ້ ຕໍ່ປຸກໃໝ່ນີ້ນະ ບໍ່ຕ້ອງມ້າງກະຢ່າເດີ ເຮົາຊິແນະນຳເດີ ຕະຫຼາດເດີ ມ້າງແຕ່ເຮືອນໃຫຍ່ ຕໍ່ເຮືອນນ້ອຍນີ້ນັ້ນ ຕັດຕີນອອກ ແລ້ວກໍຍົກໄປພຸ້ນນີ້ ຍົກໄປໝ່ອງດິນເຂົາເຈົ້ານະ ຂໍຢູ່ສ້າງປຸກເຮືອນແລ້ວ ແລ້ວເຮົາມາຕໍ່ເຕີມໂຕນີ້ນອນ. ໂດຍ. ເດີ ມັນຈັ່ງບໍ່ຕ້ອງເຮັດກະຕູບໃໝ່. ໂດຍ. ນີ້ໂຕນີ້ ນີ້ຫາຄົນໄປຈົມໂຍກຍ້າຍໄປທາງຫຼັງພຸ້ນ. ບັດນີ້ເຮົາກໍມາຕໍ່ເຕີມເອົາ ບັດນີ້ຊື້ຜ້າກະຈານໄວ້ ອັນຜ້າກະຈານນີ້ແອ້ມໄປເລີຍໂລດ. ໂດຍ. ນີ້ ຫຼືຊິເອົາແປ້ນບໍ່ຊຽງນີ້ໃສ່ເລີຍກໍໄດ້. ໂດຍ. ເນາະ ແຕ່ວ່າບໍ່ຟ້າວຕອກ ແຕ່ວ່າດຽງໆໄປກ່ອນຫັ້ນນະ ພໍໄດ້ຢູ່. ໂດຍ. ຕອກກໍພໍ ຕອກພໍຢູ່ກ່ອນຫັ້ນແຫຼະ ເອົາງ່າຍໆຊະ ເພາະວ່າຖ້າມ້າງເລີຍນີ້ ເຈົ້າຊິໄດ້ເຮັດໃໝ່ອີກນະ. ບໍ່ຊຽງໃຫ້ຄິດເຫັນກໍໄດ້ວ່າ ຕອນນີ້ແຫຼະຕໍ່ເຕີມໄປ ແລ້ວກໍໂຈມໂຕນີ້ໄປເລີຍເດີ ປະຕູເດີ. ໂດຍ. ບັດມື້ມ້າງຫັ້ນນະ. ເອີ ເຈີກະດ້າງທາງອະດາວຫັ້ນແຫຼະ ແມ່ປີ ອັນປາຍເຈີຊະນວນແນ່ເນາະ ປາຍ. ໂດຍ. ເອີ ເອົາ ໂອເຄຊະເນາະ ດຽວຈັກໜ່ອຍຊິໃຫ້ທາງນ້ອງເພິ່ນເລາະເບິ່ງທີ່ດິນນຳກັນແຫຼະ. ເພາະວ່າເຮົາ ອັນນີ້ທາງພໍ່ນ້ອງຫຼານ້ອຍນະ ລາວບໍ່ໄດ້ມານີ້ແຫຼະ ເພາະເຮົາຊິເມືອມອບເງິນໃຫ້ລາວຢູ່ເຮືອນພຸ້ນ ຄ່າຈ້າງຄ່າຊ່າງຫັ້ນແຫຼະເດີ. ໂດຍ. ເອີ ວ່າລາວບໍ່ໄດ້ມາພີ້ ມີແຕ່ເຮົາຊິເມືອມອບຢູ່ພຸ້ນ ຊິພ່ວງໄປພຸ້ນແຫຼະເນາະ. ເອົາ ດຽວເລາະເບິ່ງທີ່ດິນ ມີແຕ່ວ່າອັນແມ່ຕູ້ ເອົາ ຫັ້ນແຫຼະ ທາງນ້ອງນ້ອຍນຳນົບມື ຝາກຂອບອົກຂອບໃຈທາງອັນພໍ່ສົມຫວັງ ແລ້ວກໍທາງແມ່ເພັນປະພາ ແລ້ວກໍທາງພໍ່ໃຈດີຢູ່ປະເທດແຄນາດາເດີ ທີ່ມີສ່ວນຮ່ວມ ໂດຍ ສ້າງຫ້ອງນ້ຳຫ້ອງໃນໃຫ້ໃຊ້ເພື່ອຄວາມສະດວກສະບາຍ ໂດຍ ໃນຄອບຄົວຊຸມເຈົ້ານີ້ແຫຼະເດີ. ໂດຍ. ເອີ ເອົາ ຖ້າບໍ່ມີເພິ່ນນີ້ກໍບໍ່ມີໃຊ້ໄດ້ເນາະ. ເອີ ເອົາ ອວຍພອນອວຍໄຊ ບອກກ່າວເຖິງທາງຜູ້ໃຫຍ່ເພິ່ນແດ່ເນາະ. ໂອ້ ຂອບອົກຂອບໃຈພໍ່ສົມຫວັງເອີຍ ຢູ່ຕ່າງປະເທດນະ ຊ່ວຍແມ່ໃນຕາບອດຕາຈາວ ພໍ່ຂ້າກໍ ເຈົ້າຄິດດີດູ ຄອຍຄົນທຸກຄົນຍາກນີ້ລູກເອີຍ ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີເດີ ຕໍ່ໄປຄວາມເຈັບຢ່າໄດ້ ຄວາມໄຂ້ໃຫ້ມີເດີລູກເດີ. ມີຫ້ອງນ້ຳຫ້ອງໃນແລ້ວ ເຈົ້າຊ່ວຍຂ້ອຍລູກເອີຍ ໃຫ້ລູກຢູ່ດີມີແຮງໝົດທຸກຄົນເດີ ໃຫ້ໄດ້ເງິນໄດ້ຄຳ ໃຫ້ລ່ຳໃຫ້ລວຍເດີລູກເດີ. ໂດຍ ໃຈເດີ ເອີ ທາງລູກ ຂອບໃຈທາງຜູ້ໃຫຍ່ເພິ່ນແດ່ລູກ. ຂອບໃຈເດີພໍ່ສົມຫວັງ ມາຊ່ວຍຫຼານໄດ້ຫ້ອງນ້ຳ ໃຫ້ລ່ຳໃຫ້ລວຍເດີ ຂອບໃຈເດີ. ເອີ ເອົາ ຕາມນັ້ນລະບາດນີ້ເນາະ ອັນເຮົາຊິເລາະເບິ່ງດິນນຳນີ້ກ່ອນແມ່ຕູ້ເດີ. ໂດຍ. ໂດຍ ເດີ ໄປລະ ໄປ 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 ເອົາ ເລາະເບິ່ງກ່ອນເນາະ ມັນຮອດໃສມຸມໃດແຈໃດນີ້ເນາະ. ໃຊ່ລະ ຮອດໝ່ອງໃດ? ເອົາໄມ້ມາໃຫ້ບໍ່ຊຽງກ່ອນກໍໄດ້. ໄປ ໃຊ່ໝ່ອງໃດ? ເຈົ້າຍ່າງເລາະເບິ່ງໂລດ ໄປ ຍ່າງເບິ່ງນຳກັນຫັ້ນແຫຼະ ໝ່ອງໃດ? ຕ້ອງຝັງຫຼັກໃໝ່ເດ້ ບັດຊື້ນີ້ເນາະ. ກົກໂຕນີ້ເນາະ ຮອດໃສບັດນີ້? ຊື້ພີ້ເນາະ ຫຼືປາໂຄ້ງມາພີ້ກໍໄດ້ໄປ ໂຄ້ງອ້ອມໄປພີ້. ກົກໝາກລຳໄຍເນາະ. ກົກໝາກລຳໄຍ ໂຄ້ງມາຮອດໃສບາດນີ້? ຫຶ? ໃຊ້ມັນສ້ຽວມາຮອດໃສນະ ໝ່ອງໃດ? ດິນສີ່ຫຼ່ຽມບໍ່ ຫຼືວ່າດິນສ້ຽວ? ໃຊ້ຮອດຫຼັກ ໃຊ້ໝ່ອງໜຶ່ງນະ. ຮະ? ເພິ່ນແບ່ງໃຫ້ຊ່ຳນີ້ບໍ່? ໝ່ອງຕີນເຈົ້ານີ້ບໍ່? ໂດຍ ຮອດນີ້ ດຶງໄປໃສບາດນີ້? ບໍ່ໄດ້ຮອດພີ້ບໍ່ລະ? ຮະ? ໂອ້ຍ ແມ່ນບໍ່ເນາະ ຄົນພາເບິ່ງດິນກັນບາດນີ້ ມັນຮອດໃສກັນແນ່ລະ? ເຈົ້າພາເບິ່ງດີໆໄດ໋. ຮະ? ມານີ້ບໍ່? ຮອດກົກກ້ວຍຫັ້ນບໍ່? ໃສ? ອໍ ມັນກໍຊ່ຳກົກກ້ວຍນີ້ແຫຼະນີ້ ເຖິງມານີ້ແລ້ວກົກກ້ວຍ ດຶງເຊືອກໄປນີ້ ເບີລຸ່ມ ເບີລຸ່ມປະມານ 10 ພີ່ນ້ອງເອີຍ ທາງໜ້າກໍປະມານ 8 ຫຼືວ່າບໍ່ຮອດຊ້ຳບໍ່ຈັກ. ບໍ່ໄດ້ສຸດຮອດກົກຍຸງກົກຫຸ່ງພີ້ບໍ່? ຮະ? ຮອດໃສນະ ເພິ່ນບອກຮອດໃສ ເພິ່ນຊິຮອດດິນເພິ່ນນະ ຮອດທາງນີ້ບໍ່? ຮອດທາງນີ້ລະດຶງໄປໝ່ອງຫັ້ນ ໝ່ອງເຈົ້າເອົາກິນນີ້ເນາະ. ໂອ້ ໂອເຄ ໂອເຄເນາະ. ໂອ້ ກຸນແຈລົດໃຜນີ້ເຫ່ຍນີ້ ເກັບເອົາເລີຍ. ເອົາຊະຕາມນັ້ນເດີ ສາດາເດີ. ເອົາແມ່ຕູ້ ເຮົາກັບກ່ອນບັດນີ້ເດີ. ໂດຍ ໂດຍ ເອົາຢູ່ດີມີແຮງເດີ. ໂດຍ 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 ເອົາເນາະ ວ່າຊິເຂົ້າໄປມອບເງິນໃຫ້ລາວຕໍ່ອີກກ່ອນເນາະ. ໂດຍ ເອົາ ບາຍບາຍລູກເດີ. ໂອ້ຍເນາະ ພີ່ນ້ອງເອີຍ ຈາກກົກລຳໄຍມານີ້ປະມານ 6 ແມັດ 7 ແມັດນີ້ແຫຼະເຕັມທີ່. ໜ້າກວ້າງ 7 ແມັດເນາະ ແຕ່ວ່າຕາມທີ່ເພິ່ນແນະນຳເບິ່ງ ແຕ່ວ່າລໍເບິ່ງຕົວຈິງນຳກັນບາດຊື້ພຸ້ນແຫຼະພີ່ນ້ອງເນາະ. ເອົາເບິ່ງນຳກັນຄ່າວໆກ່ອນ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ພຸ້ນແຫຼະ ພົບເຈີກັນຢູ່ບ້ານນ້ອງຫຼານ້ອຍເນາະ. ມອບເງິນໃຫ້ທາງພໍ່ລາວກ່ອນພີ່ນ້ອງເອີຍ. ມາຕໍ່ພີ້ບັດ ດຽວເບິ່ງເທິງຟ້າບັດ ໂອ້ຍ ຄຶ້ມໆແທ້ເດ້ນີ້ເນາະ. ຟ້າຝົນກໍຊິຕົກລົງມາໄດ໋ບາດນີ້ພີ່ນ້ອງເອີຍເນາະ. ໂອ້ ເບິ່ງໃຕ້ຕາລ່າງ ຟືນເຕັມຢູ່ເນາະ. ເຂົາເຈົ້າເອົາຟືນຟັນມື້ວານນີ້ແຫຼະ. ເປັນຈັ່ງໃດເນາະ ງຽບຢູ່ ຢູ່ບໍ່ນີ້ເນາະ. ເອົ້າ ອາແຕ້ວ ສະບາຍດີກ່ອນເດີ. ໃສອັນ ລາວໄປໃສນະ? ຮະ? ພໍ່ນ້ອງຫຼານ້ອຍໄປທາງໃດ? ບໍ່ລະ ບໍ່ຮູ້. ອ້າວ ເປັນໃດເດ້ບາດນີ້ພີ່ນ້ອງເອີຍເນາະ. ບໍ່ມີໃຜຢູ່ເລີຍບໍ່? ບໍ່ມີໃຜຢູ່ເຮືອນເລີຍບໍ່? ອ້າວເນາະ. ສຳບໍ່ແມ່ນວ່າເທົ່ານັ້ນອີກແລ້ວອັນນີ້ເນາະ. ໂອ້ ພີ່ນ້ອງເອີຍເນາະ ໝາກມ່ວງ ຄັນມັນສຸກນີ້ຊ່ຳຊິກິນແຫຼະນີ້ເນາະ. ແນວໃດເຮົາບາດນີ້ເນາະ. ເອົາ ດຽວລໍເບິ່ງຈັກໜ້ອຍກ່ອນເນາະ ລາວອາດຈະໄປໄຮ່ໄປສວນພຸ້ນບໍ່ຈັກພີ່ນ້ອງເອີຍ. ດຽວເບິ່ງນຳກັນອີກຈັກໜ້ອຍ. ເອົາ ມາຢູ່ກະຕູບພີ້ພີ່ນ້ອງເອີຍເນາະ ທາງປະທານພ້ອງເຮົາ. ໂດຍ ບໍ່ຢູ່ຊ້ຳເວີຍ ປະທານເດ້. ໂດຍ ຈັກລາວໄປທາງໃດ ປະມານເພິ່ນແນວໃດ ດຽວແຕ່ນ້ອງເພິ່ນນັ້ນນະ ອີ່ຫຼ້າ ໃສນະ ມາຈັກມາແຕ່ໃສອະ. ໂອ້ ເຫັນແລ້ວ ເຫັນແລ້ວ ແຕ່ເມື່ອຍຊ້ຳ ນ້ອງຫຍັງເກາະ ຊື່ຫຍັງເນາະ ລືມຊື່ລາວເລີຍ. ນ້ອງເພິ່ນນະ ຊື່ຫຍັງເຈົ້ານະ? ລູລາ. ນ້ອງລູລາບໍ່? ລູລາ. ເອົາ ສະບາຍດີລູກ. ສະບາຍດີ. ມາແຕ່ໃສນະ? ຄື ມາແຕ່ຫາຜັກກູດ. ຜັກກູດ. ໂດຍ ອໍ ໄດ້ຫຼາຍຢູ່ບໍ່? ມາພີ້ກໍໄດ້ ມາເບິ່ງພີ້ກ່ອນ. ຫາຜັກກູດ. ເອົາໄປເຮັດຫຍັງຜັກກູດ? ເອົາໄປຂາຍ. ຫ້ວຍ ຄັກແລ້ວນີ້ເນາະ ເບິ່ງຢູ່ຫາປະທານຄັກແທ້ນີ້. ອໍ ແມ່ນບໍ່ເລີຍບໍ່ນີ້? ໂດຍ ອໍ ງາມແທ້ ງາມເລີຍ. ໂອເຄ ນີ້ ເອົາໄປລວກເນາະ ລວກຈ້ຳແຈ່ວເນາະ. ໄດ້ຂາຍເນາະ. ເບິດກະສອບນີ້ເທົ່າໃດນີ້ນະ? ບໍ່ຮູ້. ຮະ? ຂາຍເປັນມັດ. ຂາຍເປັນມັດ. ໂດຍ. ອໍ ຕ້ອງກຳເອົາຊິ ຈັ່ງຊີ້ບໍ່? ໂດຍ. ກຳເອົາແນວນີ້ເນາະ ຊີ້ບໍ່? ເອົາໄປຊຽງອັນກ່ອນນີ້ໃໝ່ແດ່ ມັດໜຶ່ງປະມານນັ້ນບໍ່? ປະມານນີ້ບໍ່ລະ? ຊ່ຳນີ້ບໍ່? ມັດເທົ່າໃດເຮັດແຕ່ເກົ່າ? ນ້ອຍໂພດນີ້ນະ. ນ້ອຍໂພດ. ໂດຍ. ບັກຫຼາຍເນາະ. ນ້ອຍໂພດວ່າຊັ້ນວ່າຊຽງ. ມັດເທົ່າໃດກໍແຕ່ເກົ່າ? ແຕ່ເກົ່ານະ ສາມມັດ 10 ພັນ. ສາມມັດ 10 ພັນ ຊ່ຳນີ້ບໍ່? ໂດຍ. ລວມກັນແນວນີ້? ບໍ່. ຮະ? ມີແຕ່ອັນ ຄົນລະມັດ ກຳຊ່ຳນີ້. ໂດຍ. ສາມກຳ 10 ພັນ. ໂດຍ. ແມ່ນບໍ່ຊຽງ? ໄປຫາຢູ່ໃສຫຼານ? ໄປຫາຢູ່ນຳຫ້ວຍ. ຕາມຫ້ວຍຕາມຮ່ອງ. ໄປຄົນດຽວບໍ່? ໄປກັບໃຜ? ໄປສອງຄົນ. ກັບໃຜ? ໝູ່ເຈົ້າບໍ່? ໂດຍ ລາວເມືອແລ້ວມື້ກີ້. ອັນນີ້ຫາຄົນດຽວເຈົ້າບໍ່ນີ້ນະ? ໂດຍ. ໂອເຄ ໂອເຄ ເອົາ ດຽວຈັ່ງວ່າກັນ. ພໍ່ກັບແມ່ໄປທາງໃດລູກ? ແມ່ນັ້ນລາວໄປຢູ່ບ້ານທາງເສົາເຮັງນະ ໂຕຜູ້ເຂົາເຮັດດອງນະມາພີ້ນະ. ອັນວ່າບັດນີ້ທາງພໍ່ເຈົ້າໄດ້ຊະ? ໄປຢູ່ນັ້ນໝົດ. ເອົາ ໄປຢູ່ຫັ້ນໝົດເລີຍບໍ່? ໂດຍ. ງານແຕ່ງຊິບໍ່? ໂດຍ ນັ້ນຢູ່ນະ. ແຕ່ງໄປບໍ່ຊິ? ຈັກແຫຼະ. ໝ່ອງເຮືອນນ້ອງນ້ຳນະ? ບໍ່ແມ່ນນະ ທາງ ເຂົ້າທາງເຮືອນສາວເຮັງນະ. ເຂົ້າທາງເຮືອນສາວເຮັງ. ໂຕເຂົາແຕ່ງບ່ອນບ້ານສະມູນນະ. ຢູ່ຊ້າຍມືຫັ້ນບໍ່? ໂຮງຮຽນ ເຂົາແຕ່ງວິດແລ້ວ ແຕ່ວ່າເຂົາມາຢູ່ພີ້. ໂອເຄ ໂອເຄ ເອົາລະ ສາມີ ແຕ່ວ່າອ້າຍຊິໃຫ້ເປັນຕົວແທນໄດ້ຢູ່ດອກເນາະ ວ່າຊິມອບເງິນຄ່າສ້າງຫ້ອງນ້ຳແຫຼະ ໄປໃຫ້ພໍ່ເຈົ້າເດີລູກເດີ. ໂດຍ. ເນາະ ເອົາ ປະທານລົບກວນແດ່ຊະ. ໄດ້ຢູ່ດອກເນາະ. ຂຶ້ນມາເທິງ ຂຶ້ນມາ ໄດ້ຢູ່ ໄດ້ຢູ່ ມາ. ອຶບ. ມັນບໍ່ສະທ້ອນບໍ່? ສະທ້ອນເດ້. ສະທ້ອນໜ້ອຍໜຶ່ງເນາະ. ສ່ຽນໄປແຖວນີ້ ພີ່ລູກມາພີ້ກໍໄດ້. ໂອເຄ ໂອເຄ ເພາະວ່າຢ້ານວ່າຊິໄປຫາພໍ່ເຈົ້າ ກໍຢ້ານວ່າມັນວັນເວລາພີ່ນ້ອງເນາະ. ວ່າລາວກໍເຮັດວຽກເຮັດງານສ່ວນໂຕລາວ ແຕ່ວ່າບໍ່ຊຽງນັດໄວ້ແລ້ວມື້ວານນີ້ ແຕ່ວ່າເພິ່ນກໍມີວຽກມີງານ ກໍເລີຍບໍ່ເປັນຫຍັງ ຊິມອບໃຫ້ທາງລູກສາວລາວແຫຼະ ອັນເຈົ້າກໍໄປໃຫ້ພໍ່ເຈົ້າເດີ. ໂດຍ. ບອກວ່າບໍ່ຊຽງຈ່າຍຄ່າສ້າງບ້ານນ້ອງນ້ອຍເລື່ອງຫ້ອງນ້ຳເນາະ. ໂດຍ. ເອົາ ກະເຮົາຄຸຍກັນແລ້ວພີ່ນ້ອງ ກ່ອນໜ້າຫັ້ນແຫຼະເນາະ ກໍ 4 ລ້ານ 4 ລ້ານກີບເນາະ. ເອົານີ້ແຫຼະ ກໍມີຢູ່ໃນນີ້ແຫຼະ. ເອົານັບເບິ່ງກ່ອນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາລະ ອັນນີ້ຖືໄວ້ກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ມີແຕ່ວ່າຫັ້ນແຫຼະ ເຈົ້າເອົາໄປໃຫ້ພໍ່ເຈົ້າເດີ ບອກເດີລູກເດີ. ໂດຍ. ບອກເພິ່ນຈັກປີໄດ໋ເນາະ. ໂດຍ. ໃຫ້ທາງນ້ອງເພິ່ນນີ້ແຫຼະເປັນຕົວແທນມອບເງິນ ອັນນີ້ຕໍ່ພີ່ນ້ອງເອີຍເນາະ ວ່າບໍ່ພົບເຈີລາວ ມີແຕ່ວ່າໂອກາດໜ້າ ມື້ໜ້າມື້ໃດຈັ່ງພູດຄຸຍນຳລາວອີກເທື່ອໜຶ່ງ ອາດຈະໄດ້ເຫັນນຳກັນນີ້ຫຼອກ ເພາະວ່າຕໍ່ ຈະໄດ້ຕໍ່ເຮັດຫ້ອງນ້ຳທາງເຮືອນນ້ອງນ້ຳພຸ້ນແຫຼະບັດນີ້ເນາະ. ດຳເນີນການຕົວນັ້ນຕໍ່ອີກເນາະ. ເອົາ ໂອເຄເດີຫຼ້າເດີ. ໂດຍ. ໂດຍ ເອົາ ຈັ່ງໃດກໍຝາກຕໍ່ແດ່ເດີນ້ອງເດີ. ໂດຍ. ເອົາ ໂອເຄເນາະ ໄປ ເຈົ້າເຮັດວຽກເຈົ້າເດີໂລດບັດນີ້ເດີ ໄປລູກ. ໂອ້ ໂດຍ ເນາະ ເອົາ ຕາມນັ້ນແຫຼະພີ່ນ້ອງເນາະ ກະມອບສົ່ງຕໍ່ໃຫ້ທາງລູກສາວ ມາພໍດີ. ໂອ້ຍ ໂອເຄເລີຍຊະ ດີແລ້ວ ດີແລ້ວ. ເອົາມາໃຫ້ລາວເລີຍກໍໄດ້ລູກ. ເອົາ ສະບາຍດີພໍ່ເດີ. ໂດຍ ເອົາ ໂອເຄ ວ່າຊິໄປ ຂາຕັ້ງ ຂາຕັ້ງ ຕັ້ງຍັງບໍ່ໝົດຄັບ. ວ່າຊິເຂົ້າໄປພຸ້ນ ຢ່າວ່າເຈົ້າຄາວຽກຫັ້ນນະ ກໍເລີຍ ສາທຸ ໂດຍ ໃຫ້ລາວມາ ລູກມາ. ອັນນີ້ແຫຼະ ເຮົາມາມອບເງິນໃຫ້ຫັ້ນນະ. ໂດຍ ຄຳແພງ ຫ້ອງນ້ຳມາແລ້ວ ໂດຍ ນະກະໃນ ເຫັນດີ. ໂດຍ ໂດຍ. ມີຫຍັງກະ ເຮົາລູກນ້ອຍນ້ອງບໍ່ເອົາເບີໂທເຈົ້າ ສະບາຍໂທມື້ໜ້າມື້ໃນ. ແມ່ນ ເຮົາຊິເອົາເບີໂທໄວ້ດີກວ່າບາດນີ້ເນາະ ມີຫຍັງກໍຈັ່ງປະສານງານໂທ ເຮັດຫຍັງກໍ ເອົ້າ ແນວນັ້ນເດ້ພໍ່ເອີຍ. ໂດຍ ສະບາຍ ແນວນັ້ນ. ອັນນີ້ເພື່ອວ່າໃຫ້ຄລິບມາ ມັນບໍ່ທັນເວລາ. ມັນຕ່າງຄົນຕ່າງໄປເດ້ເນາະ. ເອີ ແມ່ນ. ໂອເຄ ໂອເຄ ເອົານີ້ແຫຼະພໍ່ເດີ ນຳລູກເຈົ້ານີ້ແຫຼະ ເຮົາມອບໃຫ້ເດີ. ໂດຍ ໂດຍ. ເອົາ ຂອບມຸກຂອບໃຈທາງອັນ ບັດຊວນເດີ ພໍ່ລາວຫຼາຍໆເນາະ. ຖ້າວ່າຕື່ນແທນ ອ້າຍນ້ອງໃຫ້ອັນນ່າ ຢາກມືດແລ້ວບໍ່ສຽງ. ແຫຼະ. ຢາກມືດເນາະ. ເອົາຊະເນາະ. ສຽງມາໃຫ້ເຮົາເດີ ຄລິບສຽງລູກຊາຍ ມາໃຫ້ເຮັດງານ ໃຫ້ຄ້ຳໃຫ້ແຂງ ໃຫ້ລ່ຳໃຫ້ລວຍຕໍ່ໄປ ສ້າງລູກປົກຂຶ້ນ ລາວເບິ່ງລາວກໍໃຫ້ຢູ່ດີມີແຮງໄດ້ ລາວມາໃຫ້ໄດ້ ລູກມາໃຫ້. ແມ່ນແລ້ວເນາະ. ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ລູກລາວກໍໃຫ້ຢູ່ດີມີແຮງໝົດ ລູກໃພ້ກໍໃຫ້ຢູ່ດີມີແຮງ ໃຫ້ຄ້ຳໃຫ້ແຂງໝົດໝູ່ທຸກຄົນ ຜູ້ໄປນຳແລ້ວແຫຼະ ອ້າຍນ້ອງໝົດ ລູກເຕົ້າໝົດ ສາ ທຸ. ເອົາເນາະ ຄືກັນຫັ້ນແຫຼະບັດນີ້ເນາະ. ເອົາ ຈັ່ງວ່າກັນວຽກງານ ດຽວຈັ່ງເລື່ອງຫ້ອງທາງຫ້ອງນ້ຳ ເພິ່ນຈັ່ງຄຸຍກັນເດີພໍ່ເດີ. ໂດຍ. ດຽວ ເອົາ ຂອບໃຈທາງພໍ່ຫຼາຍໆອີກເທື່ອໜຶ່ງເນາະ. ໂອ້ຍ ທີ່ເບິ່ງວຽກງານເຮົາເນາະ ພີ່ນ້ອງ ເລື່ອງຫ້ອງນ້ຳຫ້ອງໃນກໍຈົນແລ້ວຈົນທົ່ວ. ເອົາ ດຽວອັນ ຄັນວ່າອັນນັ້ນກໍເຈົ້າໄປວຽກຕໍ່ເລີຍກໍໄດ້ພໍ່ເດີ. ໂດຍ. ມື້ອື່ນຍັງບໍ່ໄດ້ເຮັດ ມື້ຮືໄດ້ເຮັດໄດ້. ບໍ່ເປັນຫຍັງ ມື້ນັ້ນກໍໄດ້ ຈັ່ງວ່າກັນ. ແລ້ວແຫຼະ ມີແຕ່ວ່າຂຸດເລີຍກໍເຮົາເຮັດອັນ. ໂດຍ ໂດຍ. ດຽວຖາມທາງ ລໍເບິ່ງທາງລຸງໂນດເບິ່ງອີກເທື່ອໜຶ່ງກ່ອນ. ໂດຍ ເພິ່ນຍັງບໍ່ທັນໄດ້ຕອບມາເນາະ. ເອົາເນາະ ເວລາກໍມັນຍືດຍາວພີ່ນ້ອງເນາະ ມີແຕ່ວ່າ ອັນແລະ ແລ້ວຊິອອກໄປກິນເຂົ້າກິນນ້ຳກ່ອນ ບັດນີ້ຈັ່ງເຂົ້າມາວຽກງານ ພູດຄຸຍກັນໃໝ່ອີກເທື່ອໜຶ່ງເນາະ. ມີແຕ່ວ່າຄລິບນີ້ທາງພໍ່ນ້ອງປຽວກໍນີ້ແຫຼະພີ່ນ້ອງເນາະ ຂອບມຸກຂອບໃຈ ຂອບບຸນຂອບຄຸນ ຫຼັກໆເລີຍກໍທາງພໍ່ໃຈດີຢູ່ປະເທດແຄນາດາ ແລ້ວກໍທາງພໍ່ສົມຫວັງ ແລ້ວກໍແມ່ເພັນປະພານຳເນາະ ທີ່ໄດ້ມີສ່ວນຮ່ວມສ້າງຫ້ອງນ້ຳໃຫ້ທາງນ້ອງຫຼານເນາະ ນ້ອງນ້ອຍເຮົາເນາະ ກໍໄດ້ເສັດສິ້ນເປັນທີ່ທາງການ ກໍພ້ອມໃຊ້ງານຢ່າງຮຽບຮ້ອຍເນາະ. ແລ້ວກໍຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເຂົ້າມາຮັບມາຊົມຕິດຕາມຜົນງານຫ້ອງນ້ຳເນາະ ທີ່ທາງພໍ່ນ້ອງປຽວຝາກເບິ່ງນຳກັນຕັ້ງແຕ່ຕົ້ນຈົນຈົບ ຈົນຮອດປັດຈຸບັນໃນຕອນນີ້ກໍເສັດສິ້ນໄປຢ່າງດ້ວຍດີເນາະ. ເອົາ ຈັ່ງໃດກໍຂໍໃຫ້ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ຜູ້ເບິ່ງ ຜູ້ແຍງເບິ່ງນຳກັນເດີເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ເຮັດວຽກເຮັດງານ ເຮັດທຸລະກິດການຄ້າການຂາຍ ກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເດີເນາະ. ເອົາ ດຽວທາງພໍ່ນ້ອງປຽວ ແລະກະທາງທີມງານເນາະ ໄປກິນເຂົ້າກ່ອນບັດນີ້ເນາະ. ດຽວພົບພໍ້ກັນໃນຄລິບໜ້າ. ສະບາຍດີເດີພີ່ນ້ອງເດີ ບາຍບາຍ.